ຫາກເໜື່ອຍໜັກ ຂໍຈົ່ງຢຸດພັກເສຍກ່ອນ ຢ່າໃຈຮ້ອນ ຣີບໄປດຽວໄມ່ເຂົ້າ ໂອ້ຍ ຊໍ ມາຊໍ ອີ ສະບາຍດີ ຈັກເທື່ອໃດໄປຢູ່ນຳບັກດຳພຸ້ນນະ ເອີຍ ມື້ນີ້ເຈນອມຊິອອກມາຂໍໂທດ FC ທຸກຄົນທີ່ໃຫ້ຄວາມຫວັງວ່າຊິເອົາໝໍເພິ່ນລົງໄປ ແຕ່ຄືເວົ້າຫັ້ນແຫຼະ ມັນບໍ່ໄດ້ດັ່ງໃຈເຮົາໝາຍ ແລ້ວມັນກະເລີຍບໍ່ເກີດໄປ. ອັນນີ້ກະຕ້ອງຂໍໂທດຫຼາຍໆທີ່ບອກແລ້ວກະເຮັດບໍ່ໄດ້ ມັນບໍ່ໄດ້ທັງທີ່ເປົ້າໝາຍຫັ້ນນະ. ແລ້ວເຈນອມຢາກຂໍ FC ໃຫ້ເຄົາລົບໃນການຕັດສິນໃຈຂອງເຈນອມໃນຄັ້ງນີ້. ກະຄືເຈນອມຮູ້ສຶກວ່າເຈນອມນະເຮັດເຕັມທີ່ແລ້ວ ກັບງານນີ້ເຮັດເຕັມທີ່ ເຮັດທຸກຢ່າງທຸ່ມເທ ຄືຂ້ອຍເຮັດຫຍັງຂ້ອຍກະອັບເດດລົງໃຫ້ສູ່ເຈົ້າເບິ່ງໝົດວ່າຂ້ອຍເຮັດຢ່າງເຕັມທີ່ແລ້ວ. ແລ້ວສ່ວນໂຕນີ້ກະບໍ່ຮູ້ແນວຊິເວົ້າ ຂ້ອຍກະຊິໄປມອບເງິນໃຫ້ລາວຄືເກົ່າ ມອບເງິນ ເພາະວ່າລາວໄດ້ຂຽນເປັນໂຕໜັງສືວ່າຢາກໄດ້ກະເບື້ອງ ຢາກໄດ້ເຂົ້າກິນ ຢາກໄດ້ຕູ້ເຢັນຊີ້ນະ. ແຕ່ຂ້ອຍກໍບໍ່ປະຕິເສດ ເພາະວ່າມັນບໍ່ແມ່ນເງິນຂ້ອຍ ມັນເປັນເງິນ FC ທີ່ໂອນເຂົ້າມາ ຂ້ອຍບໍ່ເອົາຢູ່ແລ້ວ. ຄັນລາວຢາກໄດ້ແບບນັ້ນ ຂ້ອຍກໍຊິຕອບສະໜອງໃຫ້ລາວຢາກໄດ້ ຂ້ອຍຈະຊ່ວຍແຕ່ແບບນັ້ນ. ແຕ່ຄັນເວົ້າເລື່ອງໝໍນະ ເຈນອມບໍ່ໄດ້ຊ່ວຍແລ້ວ. ດຽວຕອນນີ້ສະຖານະການມັນຍັງຕຶງຄຽດ ຄັນມັນຄີ່ຄາຍແລ້ວ ເຈນອມມັກຊິອອກມາເວົ້າໃຫ້ຟັງ. ແມ່ນ ສ່ວນເງິນໂຕນີ້ນະ ເຈນອມໄປມອບໃຫ້ລາວແນ່ນອນ ໂຕນີ້ເດີ. ແລ້ວກະສິ່ງທີ່ລາວຢາກໄດ້ຫຍັງກະໃຫ້ລາວບອກມາ. ສິ່ງທີ່ມັນຊື້ໄດ້ຂ້ອຍກະຈະຊື້ ຄັນມັນຊື້ບໍ່ໄດ້ກະຄືບໍ່ຊື້ ແລ້ວກະຊິມອບເງິນສົດໃຫ້ລາວແດ່ຊີ້ນະ. ຂ້ອຍກະເຮັດຢ່າງເຕັມທີ່ ຫຼືວ່າຊິແປງຮ່າງເປັນອີຄຳແກ້ວບໍ່ນີ້? ມັນຄື ຫາກເໜື່ອຍໜັກ ຂໍຈົ່ງຢຸດພັກເສຍກ່ອນ ຢ່າໃຈຮ້ອນ ຣີບໄປດຽວໄມ່ເຂົ້າ ໂອ້ຍ ຊໍ ມາຊໍ ອີ ສະບາຍດີ ຈັກເທື່ອໃດໄປຢູ່ນຳບັກດຳພຸ້ນນະ ເອີຍ ສູ່ເຈົ້າໄດ້ຍິນແຈ້ງຢູ່ຕິ? ໄດ້ຍິນແຈ້ງແລ້ວ ຊິເລີ່ມແລ້ວໄດ໋ ເລື່ອງສະຫຍອງຂວັນ. ເຈນອມກະ ຂະໜາດເຈນອມນະເປັນຄົນສ້າງວັດສ້າງວາ ເປັນຄົນເຮັດບຸນຕະຫຼອດ ກະຍັງແບບເອົາບໍ່ຢູ່. ໜຶ່ງ ໃນຖ້ຳຢູ່ຫັ້ນນະ ມັນມີຄົນເສຍຊີວິດນະຫຼາຍຄົນແລ້ວ. ສອງ ຖ້ຳນັ້ນນະ ມັນເປັນຖ້ຳທີ່ແບບມັນເຂັດມັນຂວາງ ມັນເປັນຖ້ຳແບບມີອາຖັນ ເຂົ້າໃຈບໍ່? ແລ້ວບາດນີ້ທາງກູ້ໄພໄທກໍໄດ້ຊ່ວຍສຸດຄວາມສາມາດຕ່າງໆແລ້ວ. ແລ້ວບາດນີ້ເຈນອມມາຮອດບ້ານປຶບ ແລ້ວເຈນອມມາຄິດວ່າ ຊິເອົາແບບຮີດຄອງປະເພດນີ້ ແບບຊົນເຜົ່າກຶມມຸເຮົານີ້ນະ ເພາະວ່າເຈນອມເປັນຊົນເຜົ່າກຶມມຸອີ ວ່າຊິເອົາພໍ່ໝໍນີ້ລົງໄປ. ແລ້ວບາດນີ້ບັງເອີນວ່າອີ່ແມ່ຂ້ອຍນະສູ່ຂວັນ ອີ່ແມ່ຂ້ອຍສູ່ຂວັນຢູ່ບ້ານນີ້ ແລ້ວພໍ່ໝໍຫັ້ນມາ ແລ້ວຂ້ອຍພັດລົມນຳພໍ່ໝໍຫັ້ນ ພໍ່ໝໍທີ່ພາສາກຶມມຸວ່າທ້າວ ແລ້ວບອກວ່າ ພໍ່ໝໍ ຕົ້ນໄມ້ປາຍເຫດມັນເປັນແບບນີ້ແບບນີ້ ສອງຄົນນີ້ນະ ມັນອອກບໍ່ໄດ້ ມັນເປັນແບບນີ້ ຂ້ອຍເວົ້າໃຫ້ລາວຟັງ. ແລ້ວບາດນີ້ພໍ່ໝໍຄົນນັ້ນນະ ລາວກໍບອກວ່າ ໂອເຄ ລາວຊິໄປ ລາວຊິຊ່ວຍ ຂ້ອຍມີນ້ຳຈິດນ້ຳໃຈໃຫ້ລາວເທົ່າໃດກໍຄືໃຫ້ ຫຼືວ່າຄັນໄດ້ຄົນອອກມາ ຫຼືວ່າບໍ່ໄດ້ຄົນອອກມາກໍຄືແລ້ວແຕ່. ແລ້ວຂ້ອຍກະໄປສົ່ງໝໍຜີຫັ້ນຢູ່ບ້ານ ແລ້ວບາດນີ້ແມ່ຂອງໝໍຜີຫັ້ນ ແມ່ຂອງໝໍຜີຫັ້ນ ລາວໄດ້ອາຍຸປະມານ 100 ປາຍປີນີ້ແຫຼະ ລາວກໍຍັງອາຍຸລາວນີ້ໄດ້ 100 ປາຍປີ ຍັງໄປມາສະດວກສະບາຍນີ້ແຫຼະ ຍັງບໍ່ໄດ້ວ່າແບບອາຍຸຈະສັ້ນປານນັ້ນ. ແລ້ວບາດນີ້ບັງເອີນວ່າມື້ວານນີ້ ບັງເອີນມື້ວານນີ້ ເພາະວ່າພໍ່ໝໍຫັ້ນລາວຕັດສິນໃຈວ່າລາວຊິໄປຊ່ວຍເຮົາຢູ່ລ່ອງແຈ້ງນະ ແມ່ຂອງພໍ່ໝໍຫັ້ນຕາຍ. ນີ້ຄືບັນຫາທີໜຶ່ງ ແມ່ຂອງພໍ່ໝໍຫັ້ນຕາຍບາດນີ້ນະ ແລ້ວຂ້ອຍກໍບໍ່ຮູ້ວ່າຊິເວົ້ານຳ FC ຈັ່ງໃດ ເພາະວ່າແມ່ຂອງພໍ່ໝໍຫັ້ນຕາຍແລ້ວ ບາດນີ້ເຂົາເຈົ້າຢຸດເລີຍ ໝໍຫັ້ນນະ ໄປບໍ່ໄດ້ແລ້ວ ໝໍ້ທີໜຶ່ງຫັ້ນນະ ໝໍ້ທີໜຶ່ງຫັ້ນໄປບໍ່ໄດ້ ເພາະວ່າແມ່ຂອງລາວຕາຍ ແລ້ວຂ້ອຍກໍບໍ່ຮູ້ວ່າຊິເວົ້ານຳ FC ຈັ່ງໃດ ແລ້ວບັດນີ້ຂ້ອຍກໍຫາວິທີໃໝ່ ຊອກພໍ່ໝໍຄົນໃໝ່ບັດນີ້ນະ ແລ້ວພັດກໍເປັນມື້ວານນີ້ຄືກັນ ເພາະວ່າຂ້ອຍນະອອກຈາກເຮືອນບໍ່ໄດ້ ເພາະວ່າຂ້ອຍນະອອກຈາກເຮືອນບໍ່ໄດ້ ຂ້ອຍກໍເລີຍໃຫ້ອັນນາ ພີ່ນ້ອງຂ້ອຍເອົາຮູບສອງຄົນທີ່ຕິດໃນຖ້ຳຫັ້ນນະ ໄປໃຫ້ພໍ່ໝໍຫັ້ນເບິ່ງ ວ່າເພິ່ນຍັງມີຊີວິດລອດບໍ່ ແລ້ວພໍ່ໝໍຫັ້ນມີວິທີແກ້ບໍ່ ຂ້ອຍອັນນາ ໄປໃຫ້ເຂົາເຈົ້າໄປເບິ່ງ ແລ້ວບັດນີ້ພໍ່ໝໍຫັ້ນກໍບອກວ່າ ເຂົາເຈົ້າສອງຄົນຍັງບໍ່ຕາຍ ເຂົາເຈົ້າສອງຄົນຍັງບໍ່ຕາຍ ແລ້ວຢູ່ບ້ານຂອງອັນນາ ຜູ້ທີ່ຕິດຖ້ຳອັນນາສອງຄົນນີ້ ມີເຄາະວ່າຊີ້ ວ່າມີອັນນາ ໂຕໝາຂວງ ໂຕໝາຂວງ ໂຕໝູຂວງ ຜິດຜີເຮືອນຊະ ເອົາງ່າຍໆ ບໍ່ໃຫ້ເວົ້າຮອດໂຕໝາໂຕໝູຊະ ຜິດຜີເຮືອນ ຜີເຮືອນເຮົາມັນບໍ່ຫຼອນເຮົາແລ້ວຫັ້ນນະ ມັນກໍເລີຍແບບໄປເຈີແບບນັ້ນ ແລ້ວບັດນີ້ພໍ່ໝໍຫັ້ນວ່າມີທາງແກ້ ພໍ່ໝໍທ້າວຫັ້ນໄດ້ເວົ້ານະ ບໍ່ແມ່ນອັນນາ ຕົວຕົນຂອງລາວເວົ້າເດ້ ມັນຈະມີແບບຕົວຕົນຂອງເຮົາ ແລ້ວບັດນີ້ວິນຍານຂອງທ້າວ ຫຼືວ່າໝໍຜີນະມາເຂົ້າເຮົາ ແລ້ວມາເວົ້າ ແລ້ວຕົວຈິງຂອງເຮົານີ້ບໍ່ຮູ້ ບໍ່ຮູ້ຫຍັງເລີຍ ແຕ່ທ້າວນະເປັນຜູ້ເວົ້າ ແຕ່ທ້າວຫັ້ນວ່າຊິໄປ ແລ້ວຂ້ອຍກໍອຸ່ນໃຈວ່າ ເອີ ທ້າວນີ້ຊິໄປຊ່ວຍເຮົາ. ບັດນີ້ພີ່ນ້ອງນະມາບອກໃຫ້ຂ້ອຍຟັງ ມາບອກໃຫ້ຂ້ອຍຟັງຫັ້ນນະ ມື້ຄືນນີ້ວ່າ ທ້າວຫັ້ນນະ ຕົກລົງວ່າຊິໄປເດີ ແຕ່ຕົວຕົນຂອງລາວຫັ້ນນະວ່າ ຍັງບໍ່ໄດ້ຄຳຕອບວ່າ ມື້ເຊົ້ານີ້ແຫຼະຊິໄດ້ຄຳຕອບນະ ປະມານ 9 ໂມງ 8 ໂມງ 9 ໂມງຕອນນີ້ນີ້ແຫຼະ. ແລ້ວບັດນີ້ມື້ຄືນນີ້ ມື້ຄືນນີ້ເຈນອມນອນ ອັນນີ້ຟັງດີໆເດີ ມັນເປັນເລື່ອງທີ່ແບບເຈນອມບໍ່ເຄີຍເຊື່ອ ບໍ່ເຄີຍຫຍັງເລີຍ ບໍ່ເຊື່ອ. ມື້ຄືນນີ້ເຈນອມນອນ ລືມ ຂ້ອຍເວົ້າຄວາມນີ້ແຫຼະ ບໍ່ນອນນະ ຫຼົງໆລືມໆ.